ໂອ້ ຕີນມັນຄືຊິອອກເລີຍນີ້. ໜັກເນາະ. ໂອ້ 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 ໂອ້. ບໍ່ ກະສູ້ຊີວິດຢູ່ເນາະ. ມີແຕ່ແນວສູ້ຊີວິດນັ້ນ. ໂອ້ຍ ເຈັບແທ້ນີ້. ໂອ້ ຄັກອີ່ຫຼີນີ້ ທັງໄດ້ເບກ ທັງໄດ້ຄາດນີ້ນະ. ເບກ ເບກ ມີ ບໍ່ມີຄາດ ເບກນີ້ ເບກຫຼັງ. ເບກຫຼັງບໍ່ນີ້? ເບກໜ້າກໍຂາດໄປແລ້ວ ເບກໜ້າ. ໂອ້ ເບກໜ້າໃຊ້ບໍ່ໄດ້ເນາະ. ໂດຍ. ຄິດວ່າຄາດໄດ້ນີ້ນະ ເນາະ. ຄິດວ່າຄາດໄດ້ນີ້ນະ. ໂອ້ ບໍ່ແມ່ນບໍ່? ເບກ ເບິ່ງ ເບກເຮົາແຕ່ງ. ເບກແຕ່ງ ຂະໜາດແຕ່ງເດ້ນີ້. ໂອ້ ຕິດບໍ່ໄດ້ ເຈັບກົ້ນປານນັ້ນນີ້. ໂອ້ ເບກບໍ່ຢູ່ເນາະ. ອັນຕະລາຍເລີຍນີ້ເດີ ອັນຕະລາຍນີ້ນະ ບໍ່ໄດ້ແບບນີ້. ໂດ ບໍ່ໄດ້ຂີ່ລົງຫ້ວຍລົງເຂົາເນາະ. ວ້າ ຄັກເນາະ ແຮງເນາະ. ແຮງ. ຫ້າງແຕ່ແຮງເນາະ. ແຮງແລ້ວວ່າໃສ່ສະເຕີໃຫຍ່. ໂອ້ ໃສ່ສະເຕີໃຫຍ່ ລົດບັນທຸກນະນີ້ເນາະ. ໂດຍ ບໍ່ມີກະຄ້ຳ. ບໍ່ມີກະຄ້ຳ ເອົາມັນນອນລົງເປັນຫຍັງ? ນອນກະ ມັນອອກນຳມັນ ຕັ້ງແບບນີ້ແຫຼະ ກະຄ້ຳກາງ. ໂອ້ຍ ລຳບາກແນ່ຂີ່ລົດນີ້ນະ. ລຳບາກແລ້ວ ມັນກະ ເວລາເຮົາກະໃສ່ເຄື່ອງກະສະບາຍ ເວລາໄດ້ເຂົ້າໄດ້ນ້ຳຫັ້ນກະ ເອົາ ຢາງກະມັດໄປນີ້ ຢາງ. ໂຕນີ້ນີ້ເຫຼັກແບບວ່າມາຈອດໃສ່ຢ່າງແຂງເລີຍເນາະ. ໂດຍ. ເຮັດເອງທຸກຢ່າງນະ ໄປເຮັດໃຫ້ເພິ່ນ ຮ້ານເພິ່ນເຮັດເນາະ. ໂດຍ. ໂອ້. ກະເຮົາແກ້ມາກະໄດ້ເບກໃນມືນະ ກະມັນບໍ່ເມື່ອຍ. ຈັບເບກເອົາໄດ້ເວລານັ້ນເນາະ ຊ່ວງຊິເບົາໜັກເດ້ ເຫັນວ່າຫ້າງທີ່ກະ ຂອງຫ້າງນີ້ຢ່າຢືມເດີພີ່ນ້ອງເອີຍເນາະ ຢືມມາຊິເປັນໂທດອີກເດ້. ບໍ່ ໃນຂອງເຮົາອີກ. ໄດ້ໂຕນີ້ເນາະ. ຈາກຂອງເຮົາອີກໄດ້ນີ້. ຖ້າວ່າເຮົາຢືມໄປ ມັນຫ້າງນີ້ເຮັດໄດ້ຊັ້ນນີ້ນະ. ໂວ້ ມີສົມບັດອີກນີ້. ເອົາ ໃຫ້ເດັກນ້ອຍມັນຫຼິ້ນ. ເອົາອີກລະ ເອົາໄປຫຼິ້ນນີ້ ເອົາໄປ. ອັນນີ້ນີ້ລະບົບແບບວ່າ ຖອດອອກຖອດເຂົ້ານີ້ເນາະ. ນີ້ແຫຼະ ມັນຂາດແລ້ວ. ຈັກປີແລ້ວອັນເບາະນີ້ນະ? ເບາະນີ້ມາແຕ່ຈາກລົດແລ້ວຈັກປີແລ້ວ ກະຊື້ກະ 7 ປີແລ້ວ. ຊື້ 7 ປີແລ້ວ. ໂດຍ. ໂອ້. ມີສົມບັດແຂງແຮງ. ເຮີ້ຍ ນ້ຳມັນເບິດເສີຍນີ້. ໂອ້ຍເນາະ. ຍັງຮອດດອກ. ໂອ້ ເອົາ ພີ່ນ້ອງເອີຍເນາະ. ບາງເທື່ອກໍນັ່ງແຕ່ນີ້ບໍ່ໄປນະ? ບໍ່ ອາໄສນີ້ແຫຼະ ມັນກະ ມັນແຂງ ມັນກະເຈັບກົ້ນ. ອັນນີ້ໝອນນີ້ເນາະ. ໝອນ. ໝອນນີ້ ກະຕັ້ງເວລາ ເວລາອັນພວກນ້ອງໆ ນຸ່ງໆ ຈະໄປນຳກະຂີ່ຢູ່ນີ້ຫັ້ນແຫຼະ ຜູ້ໜຶ່ງ. ນີ້ຜູ້ໜຶ່ງ. ໂດຍ. ຖ້າເອື້ອຍເຈົ້າຄັນໄດ້ຂອງມັນແບບມັນຫຼາຍກະຢູ່ນີ້ຫັ້ນແຫຼະ ສ່ວນຫຼາຍ. ມາລອງ ມາໄລ່ ໄດ້ບໍ່ ໄດ້ບໍ່? ໄດ້ ໄດ້. ນີ້ຄືໂຊກຄືອ່ອນແທ້. ອ່ອນກະບໍ່ເປັນຫຍັງດອກ. ເບິ່ງ ທົດສອບຄວາມແຂງແຮງ ຊິແຂງແຮງຄືບ່າວສອນຢູ່ບໍ່ເນາະ? ຢ່າເລີຍ ຢ່າເລີຍ. ໂອ້ ໂອ້ ໂອ້. ຢ່າເດ້ ຢ່າເດ້ ຖິ້ມແຂ້ວເດ້. ໂອ້ ຕີນມັນຄືຊິອອກເດີນີ້. ໜັກເນາະ. ໂອ້ຍ ຕີນຄືຊິອອກແລ້ວບໍ່? ໂອ້ຍ ບໍ່ໄດ້ເດ້ແບບນີ້ ຄວາຍບໍ່ໄດ້ອອກແລ້ວຍັງອັນນີ້. ບໍ່ໄດ້ສູບເຕັມ ມັນສູບເຕັມກໍບໍ່ຢ້ານດອກ. ໂອ້ຍ ພີ່ນ້ອງເອີຍ ຄິວແລ້ວ. ເອົາຊັ້ນເນາະ ສະບາຍດີເດີພີ່ນ້ອງເນາະ ພົບພໍ້ກັນຕອນຄ່ຳໆ ພີ່ນ້ອງເອີຍເນາະ. ມາທົດລອງເບິ່ງຄວາມແຮງລົດຈັກຫ້າງເນາະ ແຕ່ຍັງແຮງຢູ່ພີ່ນ້ອງເອີຍເນາະ. ແຕ່ວ່ານັ່ງນີ້ ຂອງເຈົ້ານີ້ບໍ່ຢາກແໜ້ນໜາປານໃດເນາະ ສູ້ຂອງບ່າວສອນບໍ່ໄດ້. ສູ້ບ່າວສອນບໍ່ໄດ້ ແລ້ວກະບ່າວສອນກະໄມ້ເຂົາເຮັດ ເຮົາກະດົນແລ້ວເດ້ ເຂົາເຮັດນີ້ວ່າໃຊ້ວຽກຫຼາຍຫັ້ນເດ້ເຮົາ. ເຊົ່າຢູ່ເຮືອນເຊົ່າກົມ ເຮົາກະໃຊ້ລົດນີ້ແຫຼະເອົາໄປ. ເສົາກົມນັ້ນບໍ່? ໂດຍ. ເຮົາວາງນີ້ແຫຼະ ເຮົາວາງນີ້ແຫຼະນະ. ວາງເອົາໄມ້ກະ ໄມ້ຍາວກະ ເອົາຢາງກະມັດທາງນີ້. ດຽວໂຕທາງນີ້ເດ້. ທາງນີ້ກະເອົາໄມ້ ການອອກ. ໂດຍ. ຍາວສອງເສົາ. ຍາວສອງເສົາ ກະມັດຢູ່ນີ້ແຫຼະຕອນນັ້ນ. ເຮົາກະໃຊ້ລົດນີ້ແຫຼະໄປແກ່ ກະໄມ້ເສົາໂຕລຳກະບັກໃຫຍ່ຫັ້ນກະສອງຄັນລົດ. ເອົາໄວ້ລົດເຮົາກະເບື່ອໃສ່ຢູ່ນີ້. ແລ້ວກະລົດຄັນດຽວກະໃສ່ຕໍ່ກົ້ນແບບນີ້. ວຽດ ເຮົາຂ້າມທາງນີ້ຈົນລົດລາກລົດອັນກະຈົນຫົວ ເອົາ ແກ່ມາຍາວພຸ້ນເນາະ. ໂດຍ. ໂອ້ ມັນກໍຈົນຮົ່ວເຂົ້າໄປທາງນີ້. ແມ່ນແລ້ວ ໃຜຊິບໍ່ຮົ່ວເນາະ. ໂດຍ. ຢ້ານມັນວ່າລົດອວຍບໍ່ໄດ້ກໍປານນັ້ນແຫຼະ. ໂດຍ. ອວຍຊິ ມັນກໍອວຍຍາກຢູ່ແລ້ວເວາະ. ລົດກໍຍັງຈອດຢູ່ແຫຼະ ລົດຫວຽດນະ ຫວຽດກໍຍັງວ່າຍົກໂປ້ຫັ້ນວ່າ ຍົກໂປ້ໃຫ້. ໂດຍ. ໄປກ່ອນ ໄປກ່ອນບໍ່? ບໍ່ ອັນຍົກໂປ້ ແຕ່ວ່າມັນບໍ່ເວົ້າຫຍັງ ມັນຮົ່ວຊື່. ໂດຍ ໂດຍ ໂດຍ. ເອົາເນາະ ເບິ່ງພີ່ນ້ອງເອີຍ ກໍຖືວ່າໄດ້ທົດລອງແລ້ວໂຕນີ້ເນາະ. ໂດຍ. ເປັນຈັ່ງໃດເລື່ອງຈັກຫ້າງເຮົາອັນນັ້ນນະ ໄປສ້ອມໄປແປງແລ້ວບໍ່? ໄປສ້ອມແລ້ວກໍ 1.2 ລ້ານ. ອໍ ຄືແພງແທ້. ແພງແຫຼະ ກໍເປັນຕົ້ນເຂົ້າແລ້ວ. ເຈົ້າບໍ່ໄປສ້ອມເອງຫຼືວ່າເພິ່ນ? ບໍ່ ໄປສ້ອມນຳເພິ່ນນັ້ນແຫຼະ. ໄປລຸ້ນດຽວກັນຢູ່ຫວຽດນັ້ນແຫຼະ ໄປເບິ່ງ ໄປເຂົາຖອດຫົວສະແລງຫົວຫຍັງກໍເຂົາຖອດເອົາມາແລ້ວແຫຼະ. ຫົວສະແລງ. ໂດຍ. ປ່ຽນຫຍັງແດ່ນະ ຄືແພງແທ້? ປ່ຽນລູກສູບກັບຫົວສະແລງ. ສອງຢ່າງບໍ່? ໂດຍ. ຫົວສະແລງກັບລູກສູບແຫຼະເຂົາປ່ຽນ. ລູກສູບ ຈັກສະຕິງ. ຈັກສະຕິງນະ. ໂດຍ. ມັນເປັນລຸ້ນຫຍັງ? ລຸ້ນ ລຸ້ນຍີ່ຫໍ້ວະ ຍີ່ຫໍ້ ຍີ່ຫໍ້ຫຍັງ? ຍີ່ຫໍ້ 70. 70. ໂດຍ. ມັນແພງບໍ່ລຸ້ນນັ້ນ? ຂອງຂ້ອຍມັນລຸ້ນ 038 ກັບ 381 ຂອງຂ້ອຍ. ມັນຊິຖືກກວ່າບໍ່? ກໍມັນກໍ ຂ້ອຍຊື້ກໍ ເວົ້າຫຼາຍປີນະ ໄດ້ຫົກເຈັດພັນ ກໍບໍ່ໄດ້ຫຼາຍປີປານໃດລະ ປະມານ 3-4 ປີນີ້ແຫຼະ. ປະມານນີ້ເນາະ. ປະມານ. ເຮົາກໍບໍ່ຈັກແລ້ວນຳເພິ່ນວ່າຈະໃສ່ຫົວສະແລງເກົ່າຄືເດີມຫັ້ນນະ. ຫົວສະແລງໃໝ່ເຂົາບໍ່ໄດ້ ຫົວສະແລງກໍຕາມລຸ້ນແຫຼະ ລຸ້ນ 350,000 ກໍມີ ແຕ່ວ່າເຂົາເຈົ້າຈັກອັນ ເຂົາບໍ່ໄດ້ແບບດີໃຈນະ ເຂົາຢາກໃສ່ຄືເດີມ. ວ່າງ່າຍໆ ຢາກໃສ່ຕົວແພງເລີຍ. ຕົວແພງເລີຍ ວ່າ 1.2 ລ້ານເລີຍ. ເຮົາກໍໂອເຄແລ້ວ ເຮົາກໍເປັນຜູ້ຮັບແລ້ວເນາະ. ເຮັດຈັ່ງໃດ? ໂດຍ. ເຮົາກໍເອົາເງິນເຂົາກ່ອນ ແຕ່ວ່າເຮົາຈ່າຍຕາມຫຼັງ ເວລາໄດ້ເງິນໄດ້ຄຳ ເຂົາກໍຈ່າຍຜ່ອນເທື່ອລະໜ້ອຍເທື່ອລະໜຶ່ງຫັ້ນນະ. ແບບນັ້ນ. 1.2 ລ້ານສະຫຼຸບແລ້ວ. ໂດຍ. ມັນສ່ຳຊື້ໃໝ່ເລີຍເນາະ. ສ່ຳຊື້ໃໝ່ກໍຈັກມາເລເຊຍກໍ 2.5 ລ້ານ 2.2 ລ້ານກໍໄດ້. ລຸ້ນດຽວກັນນີ້ແຫຼະ ລຸ້ນ 70 ນີ້ແຫຼະ. ໂດຍ ແຕ່ວ່າມັນຊິຄືຂອງອັນນ່າ ລຸ້ນ 038 ໄດ້ແພງກວ່າ 70. ໂດຍ. ແມ່ນບໍ່? ລຸ້ນ 38 ມັນໃຫຍ່ກວ່າ ລຸ້ນ ອັນນີ້ມັນເປັນລຸ້ນນ້ອຍ ອັນນີ້ ລຸ້ນນ້ອຍ. ໂດຍ ໂດຍ ບ່າວໄລເພິ່ນຊິຮູ້ຈັກຢູ່ເລື່ອງຈັກພີ່ນ້ອງ ເພາະວ່າເພິ່ນເຄີຍໃຊ້ຈັກ ສ່ວນບ່າວບຸນນີ້ເຄີຍໃຊ້ແຕ່ຂອງຫວຽດ. ໂດຍ. ຕາຍເທື່ອດຽວແປງບໍ່ໄດ້ເລີຍ. ໂດຍ. ຖິ້ມເລີຍ. ນີ້ກໍຂອງຫວຽດຄືກັນ ແຕ່ວ່າໄປສ້ອມຢູ່ຫວຽດ ກໍຫວຽດກໍວ່າຫົວສະແລງດີ ຫຼືວ່າຫົວສະແລງຖືກ ວ່າສອງ ໂຕດີສຸດນີ້ເທົ່າໃດນະ ຫົວສະແລງມັນນະ? ໂຕດີສຸດວ່າ 1.2 ລ້ານຫັ້ນແຫຼະ ໂຕນັ້ນ. ລວມເບິດເລີຍບໍ່ນີ້ນະ? ລວມໝົດເລີຍ ຫົວສະແລງທັງລູກສູບ ທັງລູກສູບ ກໍຍົກໄປເລີຍແຫຼະ ສຸດເລີຍແຫຼະ. ແຕ່ມັນກໍແພງເກີນໄວ້ເນາະ ຂະໜາດປ່ຽນ ແພະກໍໃຊ້ລຸ້ນ 700,000 ກໍມີ ແຕ່ວ່າ ເຈົ້າຂອງ ເຈົ້າຂອງຈັກບັດຢາກໃຊ້ຕົວແພງເລີຍ ຢາກໄດ້ຄືເດີມນະ ຄືມາອອກແຕ່ຈັກເພິ່ນນະ. ເວົ້າງ່າຍ ໂຊກດີລະເພິ່ນເນາະ ເຮົາຢືມຂອງເພິ່ນມາ. ອອກແຕ່ຈັກມັນກໍບໍ່ຢາກມີແລ້ວເນາະ ມີແຕ່ວ່າໄປຊື້ເຄື່ອງໃໝ່ແລ້ວນະ ອອກແຕ່ຈັກ ໂດຍ ໄປແກະໂຕໃໝ່ມາໃສ່ໂຕເກົ່າ. ໂຕເກົ່າກໍເຮົາກໍຍັງບໍ່ໄດ້ນັ້ນແຫຼະເນາະ ເຮົາກໍຟັງແລ້ວກໍວຽດວ່າລ້ານສອງກໍເຮົາວ່າໃຊ້ແລ້ວແຫຼະ. ດຽວນີ້ກໍບໍ່ມີເງິນບໍ່ມີຄຳ ແຕ່ວ່າເອົາເງິນຄຳກໍຜູ້ຈັກນັ້ນແຫຼະ ເຮົາກໍເປັນຫຍັງ ເຮົາກໍ ແຕ່ວ່າເພິ່ນແປງຮຽບຮ້ອຍແລ້ວ. ເປັນຮຽບຮ້ອຍແລ້ວ ແຕ່ວ່າມີແຕ່ເພິ່ນຈ່າຍກ່ອນເນາະ. ຈ່າຍກ່ອນ ເຂົາກໍ ເຂົາເອົາໄປເລີຍດຽວນີ້. ເຂົາໄປ ມັນຕາຍຄາກະໝ່ອງນີ້ເລີຍບໍ່? ບໍ່ ເຮົາກໍຕັດບ່ອນນີ້ແຫຼະ. ຕັດແລ້ວ ແລ້ວມັນດຶງບໍ່ໄດ້. ດຶງບໍ່ໄດ້ ດຶງກະດຶງບໍ່ໄດ້ແລ້ວກະຫົວສະແລັງກະມັນ ແບນຫັກ. ໂດຍ ແບນຫັກກະບັນຫົວສະແລັງກະວຽດບໍ່ໄດ້ຄວນເດ້ ຫົວສະແລັງຈັກສະຕິງບໍ່ແມ່ນຄືລົດຈັກນີ້ເດ້. ລົດຈັກເຂົາຄວນໄດ້ ເຂົາລົງ ເຮັດລົງສູບຄືເດີມວ່າ. ໂດຍ ໃນລົດຈັກ ເຮັດຈັກໃນສ່ວນຫຼາຍເຂົາປະເລີຍຊີ້ແຫຼະ ເຮົາກະປ່ຽນກະເຫຼັ້ມເລີຍ ເຂົາໃຫ້ເຮົານັ້ນແຫຼະຫົວສະແລັງເກົ່າ. ເອົາມາເຮັດຫຍັງ? ເອົາມາແບບບໍ່ເຊື່ອນະ ເຮົາກໍເອົາລົດແຫຼະ ເຮົາກໍໄປປ່ຽນໃຫ້ລູກໄປປ່ຽນກະເຫຼັ້ມມັນໄດ້ກິນ. ປ່ຽນກະເຫຼັ້ມກິນ. ລ້ານສອງກໍ ໄດ້ ປ່ຽນກະເຫຼັ້ມອີກ. ໄດ້ກະເຫຼັ້ມຈັກຫຼອດ? ໄດ້ສອງກ້ອນ. ໄດ້ສອງກ້ອນ. ເອົາເນາະ ດຽວອັນນ່າເລື່ອງສ້ອມ ເງິນຄ່າສ້ອມຈັກນີ້ ທາງວ່າບຸນດຽວຊິມີທາງພໍ່ລຸງໃຈດີເພິ່ນຝາກເງິນມາ ໂດຍ ໃຫ້ໄປຈ່າຍເພິ່ນ ໂດຍ ເນາະ ແຕ່ວ່າມື້ອື່ນກ່ອນຊະພີ່ນ້ອງເອີຍເນາະ ເພາະວ່າເງິນບໍ່ໄດ້ເອົາມາ ຢູ່ລົດພຸ້ນພີ່ນ້ອງເອີຍເນາະ. ມີແຕ່ພຸ້ນແຫຼະມື້ອື່ນ ເພາະວ່າມື້ອື່ນບ່າວບຸນກໍຊິເດີນທາງເລີຍ ເຮົາມີແຕ່ໄປຈ່າຍວັນວິດ ໂດຍ ເນາະ ລ້ານສອງເນາະ. ໂດຍ ຄືຈົບເລີຍ. ຈົບເລີຍ ບໍ່ໄດ້ຕິດໜີ້ຕິດສິນຫຍັງ ແຕ່ມີແຕ່ລ້ານສອງ. ໂດຍ ໂດຍ ຫັ້ນແຫຼະ ກໍ ນັ້ນເຮົາກໍ ຄັນເວລາເພລົດເພລາງ ເຮົາກໍຫຼັບຕາແຫຼະ ບໍ່ຢືມແລ້ວ. ເຮົາກໍມັນລຳບາກແຫຼະ. ແມ່ນໆ ມີເງິນຫັ້ນນະ. ບໍ່ຢືມກໍຢ້ານຢືມຂອງເກົ່າ. ມີແຕ່ຍ່າງຕີນໄປແຫຼະ ຄັນບໍ່ມີລົດ. ຢືມແມ່ນຫຍັງ ຢືມຂອງເກົ່າແລ້ວບັດ ໄປເພມາ ໄປເພມາກໍ ເຮົາກໍລົງໂທດຫັ້ນແຫຼະ. ຢາກໄດ້ຂອງແທ້ໃຊ້ ທັງທີ່ໂຕອັນວ່າອັນໃຊ້ນີ້ມັນໃຊ້ງານໜັກໜາຈົນວ່າມັນ ເວົ້າງ່າຍມັນຊິຕາຍແຕ່ກັບເພິ່ນພຸ້ນແຫຼະ ແຕ່ວ່າ ໂດຍ ມັນມາຖືກປະສົບເຮົາ ມາໃຊ້ງານ ມັນຕາຍຄາເຮົາ. ເຮົາກໍເລີກກໍ ເຮົາຕິດແລ້ວກໍດີ ກໍວ່າເພິ່ນວ່າດີ ແມ່ນບໍ່? ເຮົາຕິດແຕ່ເຮືອນມັນກໍ ດີ ດີ ດີວ່າ ເຮົາຕິດຢູ່ບ່ອນນີ້ກໍຍັງຕັດ ເຂົາວ່າ ເອົ້າ ເຈົ້າຕັດໄປແລ້ວ ເບິ່ງ ສີ່ຫ້າຕົ້ນກໍຕັດ ບັດຕາຍກໍແມ່ນເວົ້າໄວ້ເຮົາອີກ ຜູ້ເຮັດຕາຍ ອັນນັ້ນລະ. ເຮົາກໍຜູ້ຮັບຜິດຊອບຫັ້ນແຫຼະ. ໂດຍ ໂດຍ ເບິ່ງ ຄຳເຮົາຂັບລົດເຈົ້າຕາຍໂຕນີ້ ເຮົາກໍໄດ້ຮັບຜິດຊອບເດ້ເນາະ. ບໍ່ໄດ້ໂທດແລ້ວ ຂັບໄປໄປມາກໍ ຂັບບ່ອນນີ້ ບໍ່ແມ່ນໄປຢືມຮອດມື້ຮອດວັນ ກະເລືອດຕາຍ ກະບາງຄົນນະ ຄົນເຮົານະ ບາງຄົນ. ເບິ່ງກັນ ຄຳວ່າຕິດ ມັນຕິດບໍ່ໄດ້ແບບນີ້ ບໍ່ໄດ້ຕາຍດອກ. ບໍ່ຕາຍບໍ່? ເລື່ອງລົດເຮົາກໍສ່ຳໃດສ່ຳໜຶ່ງ ເຮົາກໍສ້ອມໄດ້ຢູ່ດອກລົດ. ຫູ້ ຂີ່ຍາກຂະໜາດພີ່ນ້ອງເອີຍ ຕິດນີ້. ເຮົາກໍ ແບບລົດຈັກນີ້ ເຮົາກໍຊື້ຂາດໄດ້ວຽດ ເຮົາກໍໃຊ້ເອງນັ້ນແຫຼະ. ຂາດ ຫຼືວ່າບ່ອນສະປັບນີ້ ເຮົາກໍຈຳເປັນ ເຮົາກໍເຮັດຕາມປະຊາເຮົາເລີຍແຫຼະ ເຮົາຈະເຮັດເລີຍແຫຼະບັດນີ້. ເຮົາຍອມເລື່ອງບໍ່ມີ ແຕ່ຄວາມອາໄລຂອງເປີດກະແຈອັນນັ້ນນະ ບໍ່ມີນະ. ບໍ່ມີກະແຈຫັ້ນ. ໂດຍ ເລື່ອງລົດນີ້ ເຮົາກໍມ້າງທຸກສິ່ງທຸກຢ່າງ ເຮົາປະກອບຄືນກໍໄດ້. ເລື່ອງລົດນີ້ ເຮົາບໍ່ຢ້ານ ລົດຈັກເຮົາກໍເຄີຍຜ່ານໄປມາແລ້ວ. ເຄີຍມ້າງເນາະ. ຕອນເຮົາຢູ່ ດຽວມັນຢູ່ຫວຽດ ຢູ່ໃນມະດົງ ເຮົາກໍຢູ່ 2 ເດືອນ. ໂດຍ ໂດຍ ຕອນເຮົາ ເບິ່ງ ຂ້ອຍຊິທົດສອບເອົາບ່າວຊຽງມານັ່ງນີ້ ບ່າວຊຽງມາ ມາ ມາ ເປັນຫຍັງ ມາ ໄດ້ ເຊື່ອໃຈເຂົາໂລດ ເຊົາໂລດຫະ. ເອົາໄດ້ ໂອ້ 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 ຄັກແທ້ນີ້ ໂອ້ ໂອ້ ຄືນອນໃນຝັນແທ້ນີ້. ໂອ້ ໂອ້ ແມ່ນນີ້ນີ້. ໂອ້ຍ ເນາະ. ໂອ້ ເຫັນແດນເຈົ້າຂີ່ນຳລົດມາຊອນຫັ້ນ ເນາະ. ວ້າໂທ້ ມາເຫັນຕົວຈິງໂລດ. ມື້ນັ້ນນະ ທັງກ້ວຍທັງຄົນນະ ຂ້ອຍລອງຂັບສະເພາະແຕ່ກ້ວຍນັ້ນ ຍັງໜັກເລີຍ. ເຈົ້າກໍບໍ່ຖາມກໍໄດ້ເວົ້າ ບໍ່ເຈັບບໍ່ ອົດເອົາໄດ້ກິນ. ເອົາເນາະ ເນາະ. ຄັນເຮົາຈອດແບບຄືນ້ອງສອນນີ້ກໍຈອດເສີມເຫຼັກຕົວນີ້ ເຫຼັກໃຫຍ່ກໍ ເຫຼັກສ່ຳນີ້ກໍບໍ່ຢ້ານດອກ ອັນນີ້ກໍ ນີ້ເຮົາຈອດລົງຄ້ຳອີກນີ້ເນາະ ຄ້ຳຍຶດຕົວນີ້ອີກນີ້ ຫ້ວຍມັນອ່ອນເດ້. ໂດຍ ອັນນີ້ມັນຍັງອ່ອນເດ້. ນີ້ເຮົາຈອດເອງເດ້. ຈອດເພີ່ມອີກເນາະ. ເຮົາຈອດເອງໄດ້ນີ້. ໂອ້ຍ ມັນແຕກເດ້ນີ້ນະ. ໃຜ? ນີ້ ຄໍນີ້. ນີ້ອັນຕະລາຍນີ້. ໜັງມັນຍັງອ່ອນເນາະ. ແຕ່ກໍບໍ່ໄດ້ຢ້ານ ມີຕົວເຫຼັກຕົວນີ້ ເບິ່ງ ຕົວນີ້ກໍທຳມະດາ ຕົວນີ້. ໂອ້ ຕົວນີ້ມັນບໍ່ໄດ້ຍຶດປານໃດເນາະ. ໂດຍ ມັນບໍ່ໄດ້ຍຶດ ໂດຍ. ມີຕົວນີ້ຫັ້ນແຫຼະ ກໍຄ້ຳຕົວນີ້ຫັ້ນເດ້. ດຽວນີ້ກໍບໍ່ຢ້ານປານໃດດອກ. ໂອ້ ເຈັບກົ້ນເນາະ. ເຈັບຫັ້ນແຫຼະ. ເຊົາແລ້ວບໍ່? ຮຽບຮ້ອຍ. ນັ່ງຄົນລະຂ້າງກັບບໍ່ສອນ ອັນຕອນນັ້ນນະ. ເຈັບຄືເກົ່າ. ມັນໃຫຍ່. ມັນໃຫຍ່ ຕົວນີ້ເນາະ. ເນາະ ຂ້າງຫຼັງນີ້ກໍ ໂດຍ ກ້ວຍໃສ່ເກົ້າເຄືອ. ເກົ້າເຄືອ. ຄົນອີກ ຄວາມໜັກ ຈະວ່າຈັກກິໂລເນາະ. ໂດຍ ຄັບຊິ. ຄືເພິ່ນ ປາໂຕ ຖ້າວ່າບໍ່ແຂງ ນີ້ກໍໄດ້ແລ້ວ 70. ໂອ້ຍ ຊິເວົ້າຫຍັງ 70. 80. 80 ແລ້ວປານນີ້. 80 ໂລ. ບໍ່ໄດ້ຊັ່ງແຕ່ເຫິງເດ້. ຄືແຕ່ງໜຶ່ງເນາະ. 80. 80 ໂລ ເພື່ອກັກເຄືອ ເກົ້າເຄືອ ເກົ້າເຄືອກໍປະມານກໍ 150 ແລ້ວແຫຼະ. 150. ໂດຍ. ສະເພາະກ້ວຍ. ສະເພາະກ້ວຍ 150 ທັງຄົນ ທັງຜູ້ຂັບແດ່ກໍໄດ້ ນ້ອງສອນກໍໄດ້ 52 53 ໂລ. ສະເລ່ຍໝົດກໍໄດ້ 200 ປາຍ. ໂດຍ. ເບາະກະສູ້ຊີວິດຢູ່ເນາະ. ມີແຕ່ແນວສູ້ຊີວິດນັ້ນນະເນາະ. ສູ້ຊີວິດອັນນີ້ ເລກກໍ ໂອ້ຍ. ໂອ້ ອັນ ຄັນວ່າປ່ຽນເບາະນີ້ເທົ່າໃດບໍ່? ປ່ຽນນີ້ກະ ປ່ຽນຫັນອອກມາໃສ່ນີ້ ແສນໜຶ່ງ. ແສນໜຶ່ງ. ແສນໜຶ່ງບໍ່? ໂດຍ ແສນໜຶ່ງ. ແສນໜຶ່ງກະແບບຂອງແວັບເດ້ ຂອງຮອນດ້ານີ້ຈັກເທົ່າໃດເດ້ ເຮົາກະບໍ່ເຄີຍຖາມເພິ່ນ. ຂອງຫຍັງກໍໄດ້ນະ ແຕ່ມັນຖືກ ແບບວ່າມັນ ມັນບໍ່ຖືກແຫຼະ ແຕ່ຂອງແວັບເຮົາກະມີເບາະຢູ່ນີ້. ຂອງແວັບແບບເຊີງຄໍລາວຫັ້ນເດ້. ອັນນີ້ກະມີຫໍ່ມັນອອກແບບ ອັນນັ້ນກະມີຕົງອັນນີ້ແຫຼະເນາະ ມີຂອບ. ມັນຫັນອອກໄດ້ຢູ່ບໍ່ນີ້? ໄດ້ ໄດ້ ໄດ້. ໂອ້ ເອົາຈັດໄປ ສະປ່ຽນເບາະໃຫ້ລາວແດ່. ບໍ່ ໂອ້ ເຈັບກົ້ນແດ່. ຄຳວ່າອັນລູກເອົານີ້ໄປສ່ຽງນີ້ລຳບາກຢູ່ນະລາວ. ລຳບາກອີກແລ້ວ. ເດັກນ້ອຍ ລຳບາກ ລຳບາກແລ້ວກະໄປຢູ່ທາງນີ້ນັ້ນແຫຼະ. ຖ້າວ່າເດັກນ້ອຍຂີ້ດື້ເອົາລາວໄປຫຼິ້ນນີ້ກໍລຳບາກແດ່ນະ. ຫຍຸ້ງອີກບໍ່? ຫຍຸ້ງອີກແລ້ວ ໄປໃຫ້ ມັນປຽກເດ້ ມັນປຽກກໍເອົາຖົງຢາງມາລວມມັນເດ້ນີ້ເດ້. ເວລາມັນປຽກກໍ ກົ້ນນີ້ກໍປຽກເບິດນີ້. ປຽກໝົດ ກໍລວບແບບເອົາຖົງຢາງນັ້ນແຫຼະລວບ. ມັນເປັນໂຟມເກັບນ້ຳເດ້ເນາະ. ໂດຍ. ແມ່ນໆໆ. ເອົາປ່ຽນໃໝ່ຊະເນາະ ປະມານ 100,000 ກີບ. ໂດຍ ໂດຍ. ໄປ. ເອົາເນາະ ເລື່ອງຈັກກໍມີແຕ່ດຽວເອົານຳມື້ອື່ນ ດຽວຈັ່ງ ໂດຍ ເອົາເງິນໄປໃຊ້ໜີ້ໃຊ້ສິນເພິ່ນເດີ. ໂດຍ. ດຽວມື້ອື່ນພຸ້ນນະພີ່ນ້ອງເອີຍ ເພາະວ່າເອົາຈັກເພິ່ນມາແລ້ວມັນເພເນາະ ຕອນນີ້ໄປສ້ອມໄປແປງຮຽບຮ້ອຍ. ຮຽບຮ້ອຍແລ້ວ. ຢູ່ໃນລາຄາລ້ານສອງພີ່ນ້ອງເອີຍເນາະ ເພິ່ນບັດປ່ຽນເອົາຂອງແທ້ໂລດ. ແນວແລ້ວເນາະ. ແນວແລ້ວເນາະ. ບໍ່ໄດ້ເອົາຂອງວ່າຖືກໆອີກຕິເວາະ. ຖືກໆກະເພິ່ນວ່າ ຄັນເຮົາເຮັດໄປກະຈະສ້ອມຕໍ່. ເອົ້າ. ຍັງໃຫ້ສ້ອມຕໍ່ອີກຢູ່? ໂດຍ. ຄັນເອົາລ້ານສອງນີ້ ຄືຈັກມາແຕ່ຈັກເລີຍກະບໍ່ໄດ້ເປັນໂທດແລ້ວ ບໍ່ໄດ້ປ່ຽນ. ເຈົ້າຄືບໍ່ຖາມລາວວ່າ ເຈົ້າບໍ່ເອົາເຄື່ອງໃໝ່ໄດ້ບໍ່? ເຄື່ອງໃໝ່ກໍຖາມນັ້ນແຫຼະ ເຂົາຢາກໄດ້ເຄື່ອງແບບສົມເດີມ ແບບເດີມໆນັ້ນນະ ຂອງແຕ່ມາແຕ່ຈັກເລີຍວ່າ. ໂອ້ຍ ແຕ່ລົດເຮົາກໍ ແຕ່ລົດເຮົາ ແຕ່ລົດເຮົາສ້ອມນັ້ນ ເຮົາກໍຍັງບໍ່ໄດ້ອັນເດີມ. ໂດຍ ເຮົາກໍຍັງເກັບຢູ່ເນາະ. ນີ້ເບິ່ງບີ ຢາກໄດ້ອັນເດີມນີ້ຍາກຢູ່ເດີເນາະ ເລື່ອງຂອງພວກນີ້. ຜູ້ຢືມຂອງເຂົາກໍເວົ້າແນວນັ້ນ ເພິ່ນເວົ້າແນວໃດກໍຖືກເນາະ. ໂດຍ ໂດຍ. ແລ້ວເຮົາກໍຢືມແບບເປັນເພເປັນຫຍັງກໍເຮົາບໍ່ຕ້ອງຮັບຜິດຊອບນະ ເວົ້າຈັ່ງຊັ້ນ. ໂດຍ ເຮົາຕ້ອງໄປຮັບຜິດຊອບ. ມື້ນັ້ນເຮົາໄປຂອບກໍຄືນຳຫວານໃຫ້ເຮົາຖືມື້ນັ້ນ. ກໍວ່າເພິ່ນວ່າບໍ່ໄດ້ ບໍ່ແລ້ວ ມື້ອື່ນກໍໄປແປງ ແລ້ວເຮົາກໍຈະເຮັດວຽກຕໍ່ ຈະ ໂດຍ ເຮັດຖ່ານວ່າ. ເອົາ ເຮົາຖາມເງິນມີແລ້ວບໍ່? ກໍບໍ່ມີແລ້ວ ໄປຢືມເຂົາແລ້ວ ເພິ່ນວ່າ. ໂດຍ. ວ່າຊິຢືມໄດ້ຢືມ. ເອົາ ມີແຕ່ມື້ອື່ນຈັ່ງວ່າກັນເນາະ. ກໍແລ້ວກໍເຂົາໄປເລີຍແຫຼະ ຈັກເຂົາໄປເລີຍແຫຼະ. ໂດຍ. ໄປເຮັດທານເຂົາວ່າ ບໍ່ໄດ້ເມືອ 4-5 ມື້ນີ້ແຫຼະ ບໍ່ເມືອ. ໄປຊະເນາະ ໄປເບິ່ງພຸ້ນກ່ອນພີ່ນ້ອງເອີຍ ເປັນຈັ່ງໃດ ຊິຂຸດຮອດໃສນີ້ນະ? ຂຸດຮອດໂພນນັ້ນແຫຼະ. ຮະ? ຮອດໂພນນັ້ນແຫຼະ. ຄຸງແດນນະບໍ່ນີ້ນະ? ໂອ້ຍ ນີ້ກໍຄືແດນແຫຼະ. ໂອ້ ກໍມື້ນັ້ນເຂົາປັກຫຼັກກໍບໍ່ໄດ້ມາປັກອັນນີ້. ສະບາຍດີລະ. ສະບາຍດີ. ໃຜມາຊ່ອຍນີ້? ໃຜມາຊ່ອຍນີ້? ນ້ອງ ນ້ອງ ຮະ? ນ້ອງອ້ອຍ. ນ້ອງອ້ອຍ. ອ້ອຍ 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 ລະຄືຫຼານ ຄືລູກອ້າຍ. ຫຼັກຈະຮອດນີ້ບໍ່? ໂດຍ ແຕ່ກີ້ກະບ່ອນນີ້ແຫຼະ ກະຖືກເສັ້ນທາງເປົ້າໝາຍແຕ່ກີ້ຫັ້ນເດ້ ວ່າດຽວນີ້ເຮົາກະຂໍດິນ ເຮົາກະປັບເລີຍ ປັບເລີຍ ກະເພິ່ນກະໃຫ້ເລີຍແຫຼະ. ສ່ວນໂຕນີ້ບໍ່? ໂດຍ. ຊ່ວຍມາພີ້ເລີຍບໍ່? ໂດຍ ເຂົາກະໃຫ້ເລີຍແຫຼະ ຕອນສ່ຳນີ້ເຂົາກະ ເຂົາໃຫ້ເລີຍແຫຼະ. ປັບໂລດເພິ່ນວ່າ. ໂດຍ. ບ່ອນໃດກະ ເຮົາກະໜ້ອຍໜຶ່ງກະປັບໄປໂລດ ໄປໂລດກະໄດ້ເຮັດແບບກວ້າງໆຫັ້ນນະ. ໄດ້ລູກນ້ອງແບບ ໂດຍ ໂດຍ. ເຮັດເປັນເດີ່ນຫັ້ນກະສະບາຍຢູ່. ມື້ນັ້ນເຮົາມັນບໍ່ໄດ້ໃຫ້ເພິ່ນໄຖຮອດພີ້ມື້ນັ້ນເນາະ ເພາະວ່າຢ້ານວ່າມັນອັນນັ້ນລົງໄປ ທາງເປັນທາງເລີຍນະມື້ນະ. ໂດຍ. ເປັນທາງແດ່ພີ່ນ້ອງ ຢ້ານມັນເລິກ ມີແຕ່ປັບ. ມື້ນັ້ນກະເຮົາບໍ່ໄປຖາມປັກໂຕ ໂຕນັ້ນບໍ່? ຂຸດນັ້ນບໍ່? ໂດຍ ຂຸດຜິດຫັ້ນ ກະບໍ່ໄດ້ຖາມເພິ່ນວ່າປັກໂລດ ວ່າເຮົາບໍ່ຢາກ. ເຮົາເວົ້າວ່າບໍ່ຢາກ. ໂດຍ. ບໍ່ໄດ້ໄປຂໍຫັ້ນເດ້ດອກ ເຮົາຂໍແລ້ວກໍເຮົາປັກໄດ້. ອັນນີ້ກໍເຮົາປັກກ່ອນ ແຕ່ວ່າເຮົາຂໍຕາມຫຼັງກໍມັນ ເພິ່ນໃຫ້ກໍໃຫ້ ເພິ່ນບໍ່ໃຫ້ກໍຊິລຳບາກ. ໂດຍ. ນີ້ຂໍແລ້ວບ່ອນນີ້ຮະ ຂໍເອົາໂລດ ເພິ່ນວ່າບ່ອນໃດບໍ່ດີກໍປັບໄປໂລດ ດິນກໍຢູ່ພາກນັ້ນກໍຢ່າປັບໃຫ້ເດີ ວ່າດິນເຮົາກໍປັບໂລດ. ຢູ່ໃດໂພນຢູ່ໃດຫຍັງກໍເອົາໂລດເດີວ່າ. ໂດຍ. ເອົາ ປັບລຽບຮ້ອຍແລ້ວກໍ ໂອ້ຍເນາະ ທາງເຂົ້ານີ້ກໍສະບາຍແລ້ວບັດນີ້ ຖ້າມີຫຍັງມາກັນແມ່ນສະບາຍເລີຍພີ່ນ້ອງເອີຍເນາະ. ໂດຍ. ຖ້າມີໄມ້ມີຕອກມານີ້ ມີຫຍັງມາສົ່ງກໍສະບາຍ ຖິ້ມໄວ້ຊ່ວງນີ້ເນາະ. ໂດຍ. ຊ່ວງຮົ່ມໄມ້ນີ້ ແລະ ອັນນີ້ກໍມີແຕ່ຫາຫຼັກຝັງໃຫ້ມັນຖາວອນໂລດ ມັນຈັ່ງ ໂດຍ ນັ້ນນີ້. ນັ້ນແຫຼະ ເຮົາກໍ ແລ້ວກໍສັນຍາ ເຮົາກໍປັກໄປເລີຍແຫຼະ. ຫາໄມ້ນີ້ເດ້ ຫາໄມ້ ທີ່ບໍ່ ໄມ້ພື້ນຂອງໜອງນ້ຳຫັ້ນເດ້. ເຮົາກໍ ຫາໄມ້ນີ້ກໍໄດ້ນີ້ ຫາໄມ້ຕົວນີ້ແຫຼະ. ກໍປັກໄປເລີຍນະ. ເຮັດ ເວົ້າງ່າຍ ເຮັດໃຫ້ຮົ້ວ ເປັນຮົ້ວໂລດ. ໂດຍ. ມາແລ້ວເຈົ້າປູກຜັກປູກຫຍ້າ ໂດຍ ແບ້ອີ່ຫຍັງຈັ່ງບໍ່ເຂົ້າເນາະ. ໂດຍ. ຈັ່ງສະບາຍ. ເອົາເນາະ ມາເຮັດທຸກມື້ເນາະ ຕອນແລງນີ້ເນາະ. ໂດຍ. ນີ້ ທັງແມ່ທັງລູກ ພີ່ນ້ອງເອີຍເນາະ. ຍຸ ແຂງແຮງ. ໄປທາງໃດ? ລາວບ່າວແຂງແຮງ. ໄປທາງໃດ? ໄປ ພາຍ່າງໄປ ໄປບອກດູ ວ່າຊິຢູ່ເບິ່ງນີ້. ເອີຍ ເຄີຍເຮັດບໍ່ໄດ້ນາ ລູກຊາວນາເນາະ ຫາກໍບໍ່ໄດ້ເຮັດແຕ່ 2-3 ປີນີ້ແຫຼະ. ລູກນີ້ ລູກຈະໄຫນ ລູກ ນີ້ບໍ່? ນີ້ບໍ່? ບໍ່ຫວານລະລູກ. ເອົາລູກ ລູກ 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 ເອົາລູກ ລູກ ລູກ ຊະບາດນີ້. ເອົາມ້ຽນຢູ່ນີ້ກ່ອນ ມ້ຽນນີ້ກ່ອນບໍ່? ເອົາ ເນາະ ຮຽບຮ້ອຍ. ລະວັງຖືກອັນກັນເດີ ມັນຊິຊົ່ວໃສ່ກັນເດີ ລະວັງເດີ. ຢູ່ໄກໆກັນເນາະ. ໄປຊະເນາະ ມື້ນີ້ກະຄ່ຳມືດຕື່ນຕາແລ້ວພີ່ນ້ອງເອີຍ. ດຽວມື້ອື່ນພໍ້ກັນໃໝ່ ເລື່ອງອັນນ່າ ຈັກ ດຽວອັນນີ້ໃຫ້ມື້ອື່ນກ່ອນພີ່ນ້ອງເອີຍເນາະ. ນັ້ນແຫຼະ ມື້ອື່ນບໍ່ໄດ້ໄປໃສບໍ່? ເສຍຫຍ້າ ຊ່ວງໃດມາ? ຊ່ວງຄ່ຳເນາະ ຄ່ຳແລ້ວກະ 11 ໂມງ 2 ໂມງ. ໂດຍ ກະມື້ອື່ນເຮົາຊິເດີນທາງເມືອມື້ອື່ນນະເນາະ. ກະຊ່ວງນີ້ຄືເກົ່າຫັ້ນແຫຼະພີ່ນ້ອງເອີຍ. ໄປຊະພີ່ນ້ອງເນາະ ມື້ນີ້ກະລ່ຳລາແດ່ເດີ ພົບເຈີກັນໃໝ່ພີ່ນ້ອງເນາະ. ມື້ນີ້ກະເຂົ້າມານີ້ແຫຼະ ທີ່ດິນຕອນຫຍ້າໃໝ່ ນ້ອງໄມ້ ນ້ອງທາຍພີ່ນ້ອງເນາະ. ທັງພໍ່ກັບແມ່ເພິ່ນກະມາ ພາລູກພາເຕົ້າມາຂຸດດິນຂຸດດອນ ເພື່ອແປງໃຫ້ມັນງາມ ກ້ຽງມັນກ່ອຍພີ່ນ້ອງເອີຍເນາະ. ຢາກເຮັດໃຫ້ມັນເປັນຮູບຫຼ່ຽມຊົງງາມພີ່ນ້ອງເອີຍເນາະ. ໄປ ສຳລັບມື້ນີ້ໄປເດີ ພົບເຈີກັນໃໝ່. ຂອບຄຸນຂອບຄຸນໄປພີ່ນ້ອງ FC ເດີ ທີ່ເຂົ້າມາຕິດຕາມຮັບຊົມ. ໄປແລ້ວພີ່ນ້ອງ ສະບາຍດີພີ່ນ້ອງເອີຍ. ໄປ ສະບາຍດີລະ ສະບາຍ ໂອເຄ ໄປ ໄປ.